ສະບາຍດີພີ່ນ້ອງ ໝົດສູ່ຜູ້ສູ່ຄົນເນາະພີ່ນ້ອງ. ມື້ນີ້ກະບຸນບາດເດີ ມື້ນີ້ຊີ້ນພູດລະລ້ານ ພີ່ນ້ອງໃຜເຄີຍເຫັນ ຈະເບິ່ງສູ່ຂ້ອຍ ພູດລະລ້ານກີບເດີ ບໍ່ແມ່ນພູດລະລ້ານບາດເດ້ເນຍ. ຊີ້ນງົວ ບຸນປະຈຳປີ ທຸກໆປີຂອງປະເພນີຂອງຄົນລາວພີ່ນ້ອງ. ໃຫ້ເພິ່ນໄດ້ເບິ່ງໂຄຍຕົ້ນໄມ້ແລ້ວກໍເອົາ ເຖິງເວລາແລ້ວເພິ່ນຊິລົມງົວລົມຄວາຍ ແລ້ວກະ ຢ່າໃຫ້ມັນເອົາ ເອົາຊີ້ນເອົາງົວມາແບ່ງກັນ ບາດຜູ້ລະລ້ານ ຄົນລະ 500,000. ເອົາເລີຍເຈົ້າ ເຈົ້າ ນີ້ເຂົາເອົາຕົວນັ້ນແລ້ວກໍແລ້ວເນາະ ປັນກໍຢ່າ ຕົວນັ້ນເດ້ ຄົນລະລ້ານເດ້ພີ່ນ້ອງ ແບ່ງງົວກັນ ແບ່ງເນື້ອ ເນື້ອສົດໆ ທີ່ເຂົາແບບເຂົາລົມກັນມາ. ໄດ້ບໍ່ເລືອດແມ່? ໄດ້ ນີ້ເດ້ ລາບເລືອດ ຂ້ອຍກໍເອົາ ລາບເລືອດເດ້ພີ່ນ້ອງ ແບບສົດໆເລີຍ ກະດູກ ເອົາ ຊີ້ນງາມເດ້ພີ່ນ້ອງ ຊີ້ນ ໃສ່ເອົາມາ ຊີ້ນໝົດແລ້ວບໍ່? ສົດໆ ພີ່ນ້ອງ ກໍຫຼາຍເຕີບ. ບຸນບາດເດີພີ່ນ້ອງ ວ່າແບບນີ້ກະຊື້ເອົາເນື້ອມາ ເພິ່ນລົມງົວລົມຄວາຍ ສຸຕິກະໄປແບ່ງປັນນຳເພິ່ນເນາະ ພີ່ນ້ອງ ພູດລະ 500,000 ກີບນີ້ ສຸຕິກະໄດ້ມາສ່ຳນີ້ພີ່ນ້ອງ. ນ້ຳເຂົ້າປຸ້ນສຸຕິກະເສັດລຽບຮ້ອຍພີ່ນ້ອງ ເປັນຈັ່ງໃດພີ່ນ້ອງ ໜ້າກິນບໍ່? ມື້ນີ້ມາບຸນມາທານນຳກັນເດີພີ່ນ້ອງເດີ ປຸ້ນຍົວໆຈ້າ ເລືອດຟູເລີຍພີ່ນ້ອງ ນ້ຳຢາໄກ່ເດ້ພີ່ນ້ອງ ນີ້ຈາກເຕົາ ນ້ຳຢາໄກ່ບ້ານເດີພີ່ນ້ອງ ບໍ່ແມ່ນນ້ຳຢາໄກ່ພັນເດ້ ນົວໆຈ້າ. ເລືອດໄກ່ຕິກະບະເລີບະລາເລີຍພີ່ນ້ອງ ຄູ່ນ້ອງເລີຍ ພີ່ນ້ອງ ໜ້າກິນແທ້ ເສຍດາຍແຕ່ບໍ່ໄດ້ເອົາໄປໜ້ອຍ ໜ້າກິນຈ້າ ເປັນງານບຸນປະຈຳປີພີ່ນ້ອງ. ບັນຍາກາດໃນງານບຸນ. ເນາະ ເພາະວ່າເຫັນຜູ້ແສຜູ້ສາວທາງບ້ານນາແພງນີ້ມີ ຊ່ວງທຳອິດກໍເອົາແບບຊ້າໆ ແບບເຊິງໆເນາະ ຫຼັງຈາກນັ້ນກໍແບບເຊິງໆ ຫຼັງຈາກນັ້ນກໍເອົາແບບຮ້ອນໆຈັກໜ້ອຍ ໃຫ້ພາສອດໄປລ່ວງໜ້າຮ້ານເພິ່ນກໍຍາວໄດ້ບໍ່ໄດ້ສຸດເນາະ ມີຫຍັງກໍຖືວ່າຄ່ອຍຍົກຄ່ອຍເຢັນຄ່ອຍແກ້ມຄ່ອຍດື່ມເດີ ມື້ນີ້ຮັບຮອງວ່າໄດ້ບໍ່ໄດ້ຊື່ຖືກໃຈກັນແນ່ນອນເນາະ ເພາະວ່າມີສຽງຈາກທາງທີມດົນຕີ ແລ້ວກໍທັງນັກຮ້ອງໜຸ່ມນັກຮ້ອງສາວ ເບິດພຽບພ້ອມຄົບວົງຈອນເນາະ ໃນການບໍລິການ ຍ່າງໄປຍ່າງມາຫຼືວ່າ ເພາະວ່າອີ່ຫຍັງກໍຖືວ່າຊ່ອຍກັນ ໃນງານບຸນບ້ານເຮົາເນາະ ທີ່ວ່າທັງແສນລອງເພື່ອບໍລິການເທົ່ານັ້ນ ແກ້ວຮ້ອນນ້ຳກ້ອນເຢັນ ຊົມໃຊ້ເນາະ ນຳທາງໜ້າດອນຂວາງ ມື້ນີ້ມາຫຼາຍແລ້ວເນາະພີ່ນ້ອງ ໜ້າດອນຂວາງເນາະ ໜ້າດອນຂວາງທາງຊ້າຍຈັກໜ້ອຍ ແລ້ວກໍ ບັນຍາກາດໃນງານບຸນພີ່ນ້ອງ ກໍຊິປະມານນີ້ ຄົນອັບແອຫຼາຍ ແຕ່ວ່າມັນແບບບຸນໃຫຍ່ແຕ່ລະປີນະພີ່ນ້ອງ. ເປັນຄົນມັກມ່ວນມັກຊື່ນ ມີຫຍັງກໍເຮັດໄດ້ເຮັດຕາມ ມີຄວາມສຸກມາພ້ອມ ເມຍເນາະ ມີຫຍັງກໍພ້ອມແບບຄອບຄົວມື້ນີ້ເນາະ ສ່ວນໂຕມີໂອກາດໄດ້ພົບກັບພໍ່ ແລ້ວກໍ ຊີນມາຮ່ວມຕັກບາດນຳກັນ ຂອງຄົນງານຂອງເຮົາ ຄົນລະຈັກຄົນ ໝໍຄົນມັນ ປູກຝັງ ສ່ວນກະປູກຝັງເນາະ ຢຸດກ່ອນ ມັນໃສ່ບາດໃສ່ໂຄກກ່ອນ ບຸນບາດຂອງເຮົາ ໜ້າແພງ ໃຫ້ດອກພໍ້ກັນງ່າຍ ມີຄວາມສາມັກຄີກັນ ເປັນຫຼັກເປັນແຫຼ່ງ ໜ້າແພງໃຫຍ່ ຈິດໃຈກະໃຫຍ່ ບຸນກະຫຼາຍ ມີແຕ່ແນວເປັນບຸນເປັນກຸສົນ ສະມາສາມັກຄີ ຄວາມສາມັກຄີເປັນຫຼັກ ເປັນສິ່ງສຳຄັນເດ້ ຖ້າຂາດຄວາມສະມາສາມັກຄີ ກໍບໍ່ເກີດບຸນເດ້ ບໍ່ເກີດບຸນ ແລ້ວກໍບໍ່ເຫັນອີກ ຈະມານັ່ງຕໍ່ໜ້າກັນອີກ ບາງຜູ້ບາງຄົນຢູ່ຕ່າງເມືອງຕ່າງແຂວງ ຕ່າງບ້ານຕ່າງຊ່ອງ ເຈີກັນ ມາເຂົ້າ ມີຫຼາຍຄວາມໝາຍ. ວັດມີຫຼາຍຄວາມໝາຍ ເປັນບ່ອນສັ່ງສອນທຳ ເປັນບ່ອນເທດສະໜາ ເປັນບ່ອນ ເປັນສະຖານທີ່ປະຊຸມ ຊຸມນຸມກັນ ຫຼາຍຄົນຫຼາຍໄດ້. ນີ້ກໍຄືພິທີໃສ່ບາດເດີພີ່ນ້ອງ ຕັກບາດຢາດນ້ຳ.